ໄທເຮົາກໍເນາະ ຊາວບ້ານພະນາງນີ້ກໍຖືກນ້ຳຖ້ວມເນາະ ແລ້ວກໍແຕກອອກມາຢູ່ຕາມໂນນຕາມຫຍັງ ກໍຂອບມົກຂອບໃຈເນາະ ອັນທີມງານອາສາສະໝັກ ມາຈາກວຽງຈັນເນາະ ເພິ່ນກໍມາຊ່ວຍເຫຼືອເນາະ ເປັນອາຫານການກິນເນາະ ໄປດ້ວຍໃຈ ໃຫ້ດ້ວຍຮັກ ເຈົ້າ ແລ້ວກໍທັງນ້ຳທັງໃນເນາະ ນ້ຳດື່ມນ້ຳຫຍັງເນາະ ກໍຂອບມົກຂອບໃຈເນາະ ເອົາເອງຕາງໜ້າໃຫ້ ອັນນ່າ ຖືວ່າເຮົາເອງຕາງໜ້າເນາະ ໃຫ້ຊາວບ້ານພະນາງນີ້ແຫຼະເນາະ ເວົ້າເນາະ ເຈົ້າ ຂອບມົກຂອບໃຈເນາະ ທັງທີມງານ ທັງວຽງ ແລ້ວກໍທັງໜ່ວຍງານເມືອງເຮົາເນາະ ກໍພ້ອມທຸກຂະແໜງການນັ້ນແຫຼະເນາະ ແລ້ວບັດນີ້ເວົ້າເຖິງ ເອົາໃຈໃສ່ ຄວາມຈຳເປັນທີ່ຍັງຢາກໄດ້ຫຍັງເພື່ອໃຫ້ເຂົາມາຊ່ວຍ ຫຼືວ່າຄວາມຈຳເປັນ ຄວາມເດືອດຮ້ອນ ຈຳເປັນກັນເນາະ ດຽວນີ້ກໍເປັນເຂົ້ານີ້ແຫຼະເນາະ ເຈົ້າ ມັນກໍຊິບໍ່ທຸກບໍ່ທັນເນາະ ຮອດສອງສາມມື້ໄປແລ້ວກໍຈະຂາດເຂີນເນາະ ແລ້ວກໍຫໍເນາະ ດຽວນີ້ມັນຫໍກໍຈະກິນຕີນຫຼາຍເນາະ ແລ້ວກໍ ໂອ້ ຢາເນາະ ຢາດີຫໍ ເຈົ້າ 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 ພ້ອມດ້ວຍຢາອຸ່ນຍຸງເນາະ ແລ້ວບອກເລີຍວ່າຈຸດທີ່ເຈົ້າຢູ່ບ້ານນີ້ ເຈົ້າຢູ່ຈັກຈຸດແລ້ວ ຢູ່ສະເພາະຢູ່ບ້ານນີ້ກໍມີສາມຈຸດເນາະ ຢູ່ນີ້ເນາະ ແລ້ວບໍ່ໄດ້ຢູ່ຄົບດຽວເນາະ ແຕ່ລະຄອບຄົວເນາະ ມັນມີສາມຈຸດຢູ່ເນາະ ຈຸດໃຜຈຸດມັນແດ່ນະ ເຈົ້າ ກະທີມງານມາກະບໍ່ທົ່ວເຖິງປານໃດແຫຼະເນາະ ມັນໄປຍາກມາຍາກເນາະ ເອົາ ກະຄືແນວນັ້ນແຫຼະເນາະ ເອົາ ຂອບໃຈເນາະ ຂອບໃຈ ເອົາ ຕົບມື.